ເກີດເຫດໂຈນດວງສວຍລັກຕັດສາຍໄຟຟ້າ ແຕ່ວ່າເກືອບເອົາຊີວິດບໍ່ລອດ ເພາະວ່າຖືກໄຟຊອດ. ເຫດການເກີດຂຶ້ນທີ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງໂຈນທີ່ລັກຕັດສາຍໄຟຟ້າ ແຕ່ວ່າເອົາຊີວິດເກືອບບໍ່ລອດ ເພາະວ່າຖືກໄຟຊອດ. ເຫດການນີ້ມັນເກີດຂຶ້ນທີ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ EDL Laos ລັດວິສາຫະກິດໄຟຟ້າລາວ ສາຂານະຄອນຫຼວງ 1. ໃນມື້ວັນທິດທີ 15 ກຸມພາ 2026 ໃນເວລາ 10 ໂມງ 30 ນາທີທີ່ຜ່ານມາ, ໄດ້ມີບຸກຄົນບໍ່ດີໄປລັກຕັດສາຍໄຟຟ້າເພື່ອຫວັງຈະເອົາໄປຂາຍ, ແຕ່ວ່າໂຊກບໍ່ດີ ຈຶ່ງເຮັດໃຫ້ຖືກໄຟຊອດກ່ອນ, ຈຶ່ງບໍ່ທັນໄດ້ຕັດສາຍໄຟສຳເລັດ. ຍ້ອນເບື້ອງຕົ້ນຜູ້ກ່ຽວແມ່ນໄດ້ຕັດສາຍດິນກ່ອນ, ແລ້ວຜູ້ກ່ຽວໄດ້ດຶງສາຍໄຟລົງມາ. ໃນເວລານັ້ນ ສາຍໄຟທີ່ຕົກລົງມາໄດ້ໄປກະທົບໃສ່ກັບໝໍ້ແປງແຮງດັນ PT ແລ້ວຜູ້ກ່ຽວກໍຖືກໄຟຟ້າຊອດຈົນໄດ້ຮັບບາດເຈັບ ແລະ ໄຟກໍລຸກໄໝ້ຂຶ້ນຕາມສາຍສື່ສານຈຳນວນໜຶ່ງຫວ່າງເສົາໄຟ. ສະຖານທີ່ເກີດເຫດແມ່ນຢູ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຜູ້ກໍ່ເຫດແມ່ນເປັນເພດຍິງ ແລະ ຊາບຊື່ພາຍຫຼັງວ່າ ລາວຊື່ນາງວອນ, ປັດຈຸບັນຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລັດວິສາຫະກິດໄຟຟ້າລາວ ເວົ້າລວມ ເວົ້າສະເພາະກໍຄືສາຂານະຄອນຫຼວງວຽງຈັນ 1 ກໍຂໍຂອບໃຈນຳພົນລະເມືອງດີທີ່ວ່າໄດ້ແຈ້ງໃຫ້ຊາບ ແລະກະລາຍງານຂ່າວຢ່າງວ່ອງໄວ ແລະກະທ່ວງທັນກັບເຫດການ. ຂໍໃຫ້ພໍ່ແມ່ປະຊາຊົນໃນທຸກຂົງເຂດ ຂໍຈົ່ງເປັນຫູເປັນຕາຊ່ວຍເບິ່ງແຍງ ແລະກະແຈ້ງເຫດອື່ນໆທີ່ມັນເກີດຂຶ້ນກັບໄຟຟ້າລາວອີກສອງທາງດ້ວຍ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືເປັນເລື່ອງຂອງໂຈນລັກຕັດສາຍໄຟ ທັງໆທີ່ມັນມີໄຟເນາະ, ແຕ່ວ່າໄປລັກຕັດກໍຄືເພື່ອຈະເອົາສາຍໄຟນັ້ນໄປຂາຍເນາະ, ເພື່ອທີ່ຈະເອົາລາຍໄດ້ມາຈຸນເຈືອຕົນເອງ. ຄືການລັກສາຍໄຟນີ້ກໍເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນຫຼາຍໃນຊ່ວງນີ້, ເພາະວ່າ EP ກ່ອນໜ້ານີ້ເຮົາກໍນຳສະເໜີໄປ ກໍຄືເລື່ອງຂອງໂຈນ 13 ຄົນ ເປັນກຸ່ມທີ່ລັກໄປປຸ້ນສາຍໄຟ, ບໍ່ແມ່ນລັກສາຍໄຟ ກໍຄືມີເຈົ້າຂອງຢູ່ ແຕ່ວ່າໄປປຸ້ນເອົາ, ກໍຄືລັກຕັດສາຍໄຟ ແລ້ວກໍເອົາໄປຂາຍໄດ້ເງິນຈຳນວນຫຼາຍ, ເຊິ່ງເຮົາໄດ້ນຳສະເໜີໄປກ່ອນໜ້ານີ້. ເຊິ່ງວ່າເລື່ອງລາວແບບນີ້ມັນເກີດຂຶ້ນຫຼາຍ, ກາຍເປັນປາກົດການຫຍໍ້ທໍ້ທີ່ກຳລັງລຸກລາມເນາະ. ເລື່ອງຂອງໂຈນຂີ້ລັກກໍອີກບັນຫາໜຶ່ງ, ເລື່ອງຂອງການລັກຕັດສາຍໄຟນີ້ກໍເປັນອີກບັນຫາໜຶ່ງທີ່ສັງຄົມລາວຕ້ອງໄດ້ຮັບມືໃນຕອນນີ້. ສ່ວນໃຫຍ່ຈະຕັດແລ້ວກໍປອກເອົາສາຍທອງແດງທີ່ຢູ່ທາງດ້ານໃນຂອງສາຍໄຟຊະສ່ວນໃຫຍ່, ເພາະວ່າສາຍໄຟທີ່ເປັນທອງແດງນີ້ຈະມີລາຄາທີ່ແພງກວ່າ ແລະ ໂຈນກໍມັກຈະເອົາແຕ່ທອງແດງໄປຂາຍໃຫ້ກັບຮ້ານເຫຼັກເສດ. ສ່ວນຫຼາຍເຂົາປອກແລ້ວ ເຂົາຈະໄປຂາຍໃຫ້ຮ້ານເຫຼັກເສດຕ່າງໆ ທີ່ວ່າເຂົາເຈົ້າຮັບຊື້ໃນລາຄາທີ່ສູງ. ໃນປັດຈຸບັນເຮັດໄດ້ຊັດເຈນວ່າທອງແດງທີ່ຢູ່ດ້ານໃນຂອງສາຍໄຟ ຖ້າວ່າເປັນທອງແດງແທ້ໆ ຈະມີລາຄາທີ່ຄ່ອນຂ້າງທີ່ຈະສູງເນາະ. ກໍຄືສັງເກດເບິ່ງ ເຮົາໄປຊື້ສາຍໄຟຕ່າງໆ ທີ່ຈະມາໃຊ້ໃນເຮືອນຊານບ້ານຊ່ອງ, ຖ້າເປັນສາຍໄຟທີ່ເປັນທອງແດງແທ້ໆ ນີ້ຈະມີລາຄາສູງ. ສະນັ້ນ ການລັກສາຍໄຟທີ່ເປັນທອງແດງໄປຂາຍກໍໄດ້ລາຄາສູງເຊັ່ນດຽວກັນ, ເປັນເຫດໃຫ້ໂຈນຫຼາຍຄົນຍອມທີ່ຈະສ່ຽງເພື່ອໄປຕັດ ທັງໆທີ່ຮູ້ວ່າມັນອັນຕະລາຍທາງຊີວິດ. ຢ່າງທີ່ມັນເກີດຂຶ້ນລ່າສຸດນີ້ກໍຄື ຮູ້ຢູ່ແລ້ວວ່າມັນມີໄຟ ແຕ່ກໍພະຍາຍາມທີ່ຈະຕັດ ເພາະວ່າຢາກຈະໄດ້ເອົາໄປຂາຍເພື່ອທີ່ຈະສ້າງລາຍໄດ້ໃຫ້ກັບຕົນເອງ. ຫຼາຍຄັ້ງຕໍ່ຫຼາຍທີທີ່ວ່າໂຈນຖືກໄຟຊອດໃນຂະນະທີ່ຕັດສາຍໄຟ ຫຼືວ່າລັກໝໍ້ແປງຂອງການໄຟຟ້າ ຫຼືວ່າໄຟຟ້າ ຄືເຮົາກໍນຳສະເໜີຂ່າວໄປເລື້ອຍໆເນາະ, ກໍຄືມີການລັກບໍ່ສະເພາະແຕ່ສາຍໄຟ, ໝໍ້ແປງຫຍັງຕ່າງໆ ກໍຄືເຄີຍຖືກລັກຄືກັນເນາະ, ຢ່າງທີ່ເກີດເປັນຂ່າວໃນຊ່ວງທີ່ຜ່ານມາ. ຢ່າງກໍລະນີລ່າສຸດກໍບໍ່ຮູ້ວ່າຈະມີການດຳເນີນຄະດີຫຼືບໍ່, ເພາະວ່າເນື້ອໃນຂອງຂ່າວເພິ່ນບໍ່ໄດ້ບອກໄວ້ເນາະ, ແຕ່ວ່າໜ້າຈະຖືກດຳເນີນຄະດີ ເນື່ອງຈາກວ່າເປັນການທຳລາຍຊັບສິນຂອງລັດວິສາຫະກິດໄຟຟ້າລາວເນາະ, ໜ້າຈະຖືກດຳເນີນຄະດີ ແຕ່ວ່າເພິ່ນບໍ່ໄດ້ນຳສະເໜີໄວ້ເນາະ. ອັນນີ້ຈົບໄປສຳລັບເລື່ອງຂອງໂຈນ. ບັດນີ້ເຮົາມາເບິ່ງເລື່ອງຄາດຕະກຳທີ່ວ່າມັນເກີດຂຶ້ນ, ຫຼາຍຄົນກໍໜ້າຈະເຫັນ ກ່ອນໜ້ານີ້ເຮົາກໍນຳສະເໜີໄປເລື່ອງຂອງການຄາດຕະກຳ ກໍຄືຄ່ອນຂ້າງໂຫດຫ້ຽມສຳລັບຄົນໃນສັງຄົມລາວໃນປັດຈຸບັນ. ຂ່າວຕໍ່ມາກໍຄືໄກ່ຕົວດຽວເປັນຕົ້ນເຫດນຳໄປສູ່ການຄາດຕະກຳກັນຢູ່ເຂດບ້ານທ່າມ່ວງ ເມືອງໜອງບົກ ແຂວງຄຳມ່ວນ. ໄກ່ຕົວດຽວເປັນຕົ້ນເຫດເຮັດໃຫ້ຂ້າກັນໄດ້ເນາະ. ເນື້ອໃນຂອງຂ່າວໄດ້ມາຈາກລາຍການຄວາມສະຫງົບແຂວງຄຳມ່ວນ. ວັນທີ 13 ກຸມພາ 2026 ເຈົ້າໜ້າທີ່ ປກສ ເມືອງໜອງບົກ ແຂວງຄຳມ່ວນ ໄດ້ສົມທົບກັບ ປກສ ກຸ່ມບ້ານ, ອຳນາດການປົກຄອງ ແລະ ກໍພາກສ່ວນທີ່ກ່ຽວຂ້ອງ ນຳຕົວຜູ້ຖືກຫາໃນຄະດີຄາດຕະກຳ ລົງເຮັດແຜ່ນທົດສະກຳ ເພື່ອປະກອບຄຳຮັບສາລະພາບຢູ່ສະຖານທີ່ເກີດເຫດ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ໄດ້ໃຫ້ຮູ້ວ່າ ໃນຄ່ຳວັນທີ 31 ຕຸລາ 2025 ທາງເຈົ້າໜ້າທີ່ຕຳຫຼວດແມ່ນໄດ້ຮັບແຈ້ງຈາກອຳນາດການປົກຄອງບ້ານທ່າມ່ວງ ເມືອງໜອງບົກ ແຂວງຄຳມ່ວນ ວ່າມີເຫດການຄາດຕະກຳຄົນເສຍຊີວິດໜຶ່ງຄົນ ຢູ່ທີ່ຮ້ານຂາຍເຄື່ອງແຫ່ງໜຶ່ງ. ດັ່ງນັ້ນ, ທາງເຈົ້າໜ້າທີ່ຕຳຫຼວດຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະສົມທົບກັບ ປກສ ກຸ່ມບ້ານ, ອຳນາດການປົກຄອງບ້ານ ລົງຊັນນະສູດສະຖານທີ່ເກີດເຫດ, ເຊິ່ງພົບເຫັນມີຜູ້ເສຍຊີວິດຈຳນວນ ນໜຶ່ງຄົນ, ຮ່າງກາຍມີຮ່ອງຮອຍຖືກຂອງແຂງທຸບຊີ້ບໍລິເວນຫົວຫຼາຍບາດ. ຜ່ານການເກັບກຳຂໍ້ມູນຫຼັກຖານຈຸດເກີດເຫດ ແລະ ເອົາຄຳໃຫ້ການຈາກປະຊາຊົນທີ່ເຫັນເຫດການ, ເຈົ້າໜ້າທີ່ຕຳຫຼວດວິຊາສະເພາະຈຶ່ງຮູ້ວ່າຜູ້ເສຍຊີວິດຊື່ທ້າວ ວິໄສ ທອງຕັນ ອາຍຸ 57 ປີ, ອາຊີບປະຊາຊົນຢູ່ບ້ານໂພນຊາວເອ ເມືອງໜອງບົກ ແຂວງຄຳມ່ວນ ແລະ ຄົນຮ້າຍທີ່ລົງມືກໍ່ເຫດຊື່ທ້າວ ບຸນມີ ທອງຕັນ ອາຍຸ 41 ປີ ເຊິ່ງເປັນຫຼານຂອງຜູ້ທີ່ວ່າເສຍຊີວິດໃນວັນດຽວກັນ. ເຈົ້າໜ້າທີ່ກໍສາມາດກັກຕົວທ້າວ ບຸນມີ ທອງຕັນ ຜູ້ທີ່ວ່າກໍ່ເຫດໄດ້ຢູ່ເຮືອນຂອງຜູ້ກ່ຽວຢູ່ບ້ານໂພນຊາວເອ. ຜ່ານການສືບສວນສອບສວນເຈົ້າໜ້າທີ່, ທ້າວ ບຸນມີ ທອງຕັນ ຜູ້ກໍ່ເຫດ ແມ່ນໄດ້ສາລະພາບວ່າໃນເວລາ 15 ໂມງ 30 ນາທີ ຂອງວັນທີ 31 ຕຸລາ 2025 ກໍຄືມື້ເກີດເຫດ, ຕົນເອງແມ່ນໄດ້ຍ່າງໄປຊື້ເຫຼົ້າຢູ່ຮ້ານຂາຍເຄື່ອງແຫ່ງໜຶ່ງຢູ່ບ້ານທ່າມ່ວງ ຈຳນວນໜຶ່ງຕຸກນ້ອຍ ແລ້ວກໍດື່ມກິນຄົນດຽວຈົນໝົດ. ຮອດເວລາ 18 ໂມງແລ້ວ ກຳລັງຈະອອກເມືອ. ໃນເວລານັ້ນໄດ້ມີທ້າວ ວິໄສ ທອງຕັນ ຜູ້ທີ່ວ່າເສຍຊີວິດຂີ່ລົດຈັກມາຫາ ແລ້ວໄດ້ຖາມວ່າ ໄກ່ບໍ່ເຫັນ ບໍ່ແມ່ນມຶງລັກໄກ່ກູບໍ່? ອັນນີ້ເປັນຄຳຖາມຈາກຜູ້ທີ່ວ່າເສຍຊີວິດ. ຫຼັງຈາກນັ້ນ ທ້າວ ບຸນມີ ໄດ້ຕອບວ່າບໍ່ເຫັນ ແລ້ວທັງສອງກໍໄດ້ຜິດຖຽງກັນ. ທ້າວ ບຸນມີ ທອງຕັນ ແມ່ນຍ່າງໜີເພື່ອທີ່ຈະເມືອບ້ານ, ແຕ່ໄດ້ເຫັນຜູ້ທີ່ວ່າເສຍຊີວິດໄດ້ຖືມີດຍາວປະມານ 30 ເຊັນຍ່າງຕາມຫຼັງມາ. ພໍໃກ້ຈະມາເຖິງທ້າວ ບຸນມີ, ທ້າວ ວິໄສ ຜູ້ເສຍຊີວິດໄດ້ສະດຸດລົ້ມລົງ. ທ້າວ ບຸນມີ ຈຶ່ງໄດ້ໃຊ້ໄມ້ທີ່ໂຕເອງຕຽມມາ ເປັນໄມ້ຄ້ອນຍາວປະມານ 1 ແມັດ ຕີໃສ່ບໍລິເວນຫົວຂອງທ້າວ ວິໄສ ຈຳນວນຫຼາຍບາດຈົນເສຍຊີວິດ, ແລ້ວຕົນເອງໄດ້ກັບເມືອເຮືອນຢູ່ບ້ານໂພນຊາວເອ ກໍຖືກເຈົ້າໜ້າທີ່ເຂົ້າກັກຕົວ ນຳມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ຂ້າກັນຍ້ອນວ່າເລື່ອງບໍ່ເປັນເລື່ອງເນາະ, ກໍຄືປາສາໄກ່ໂຕດຽວກໍເຖິງຂັ້ນລົງມືຂ້າແກລ້ງກັນໄດ້ເນາະ, ເຊິ່ງວ່າຍັງບໍ່ມີຫຼັກຖານພະຍານຫຍັງເນາະ, ກໍຄືມີແຕ່ຖາມຊື່ໆວ່າເຫັນໄກ່ບໍ່ ແລະ ຜູ້ທີ່ວ່າເປັນຄາດຕະກອນກໍຄືໄດ້ຕອບວ່າບໍ່ເຫັນ. ຫຼັງຈາກນັ້ນກໍມີປາກສຽງກັນ ແລະ ກະມີການຈະທຳຮ້າຍຮ່າງກາຍກັນ, ແຕ່ວ່າຜູ້ທີ່ຈະທຳຮ້າຍຮ່າງກາຍກ່ອນໄດ້ສະດຸດລົ້ມເນາະ, ກໍຄືພາດທ່າ ຈຶ່ງເຮັດໃຫ້ຜູ້ທີ່ວ່າເປັນຄາດຕະກອນໄດ້ລົງມືກໍ່ເຫດ ກໍຄືເອົາໄມ້ຄ້ອນຕີໃສ່ຫົວຫຼາຍບາດ ຈົນເສຍຊີວິດຄາທີ່. ສ່ວນໜຶ່ງກໍມາຈາກການດື່ມເຫຼົ້າ ຫຼືວ່າດື່ມສິ່ງມຶນເມົາ ຈຶ່ງສາມາດລົງມືໄດ້ງ່າຍກວ່າເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດດ້ວຍເນາະ, ເພາະວ່າເຫດການແບບນີ້ບໍ່ໜ້າເກີດຂຶ້ນພຽງແຕ່ໄກ່ໂຕດຽວເທົ່ານັ້ນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍພະແນກອຸດສາຫະກຳ ແລະ ການຄ້າຂອງແຂວງຫຼວງພະບາງ ທຳລາຍສິນຄ້າທີ່ວ່າບໍ່ຕິດສະຫຼາກພາສາລາວ ແລະ ກະສິນຄ້າທີ່ໝົດອາຍຸ. ໃນວັນທີ 17 ກຸມພາ 2026 ພະແນກອຸດສາຫະກຳ ແລະ ການຄ້າຂອງແຂວງຫຼວງພະບາງ ໄດ້ຈັດພິທີທຳລາຍສິນຄ້າທີ່ບໍ່ຕິດສະຫຼາກພາສາລາວ ແລະ ກະສິນຄ້າໝົດອາຍຸເສື່ອມຄຸນນະພາບຂຶ້ນຢ່າງເປັນທາງການ. ສິນຄ້າທີ່ນຳມາທຳລາຍໃນຄັ້ງນີ້ກໍຄືເປັນສິນຄ້າທີ່ບໍ່ຕິດສະຫຼາກພາສາລາວ ແລະ ກະສິນຄ້າທີ່ໝົດອາຍຸປະກອບມີກໍຄືປະເພດອາຫານທະເລແຊ່ແຂງ ມີ 22 ລາຍການ ມີມູນຄ່າລວມກັນກໍຄື 11 ລ້ານ 3 ແສນ 7 ໝື່ນກີບ ແລະ ຕໍ່ມາກໍຈະເປັນປະເພດເຂົ້າໜົມ ເຄື່ອງດື່ມ ແລະ ກະເຄື່ອງປຸງອາຫານ ມີ 21 ລາຍການ ມູນຄ່າລວມແມ່ນ 3 ລ້ານ 7 ແສນ 8 ໝື່ນ 7 ພັນກີບ ລວມກັນທັງໝົດກໍຄື 15 ລ້ານ 1 ແສນ 5 ໝື່ນ 7 ພັນກີບ. ສະນັ້ນ ເຈົ້າໜ້າທີ່ໜ່ວຍງານກວດກາການຄ້າປົກປ້ອງຜູ້ຊົມໃຊ້ ພະແນກອຸດສາຫະກຳ ແລະ ການຄ້າ ຈຶ່ງໄດ້ຈັດພິທີທຳລາຍສິນຄ້າດັ່ງກ່າວຂຶ້ນທີ່ພະແນກອຸດສາຫະກຳ ແລະ ການຄ້າ ເຊິ່ງມີບັນດາຄະນະພະແນກ, ຫົວໜ້າຂະແໜງ ແລະ ພະນັກງານວິຊາການເຂົ້າຮ່ວມພິທີທຳລາຍໃນຄັ້ງນີ້ ເພື່ອຜັນຂະຫຍາຍແນວທາງນະໂຍບາຍ, ລະບຽບກົດໝາຍ, ພາລະບົດບາດ ແລະ ສິດ ແລະ ໜ້າທີ່ຂອງເຈົ້າໜ້າທີ່ກວດກາການຄ້າປົກປ້ອງຜູ້ຊົມໃຊ້ທຸກຂັ້ນ. ເວົ້າລວມ, ເວົ້າສະເພາະກໍແມ່ນພະແນກອຸດສາຫະກຳ ແລະ ການຄ້າຂອງແຂວງຫຼວງພະບາງເນາະ. ອັນກໍຄືພິທີເລື່ອງຂອງການທຳລາຍສິນຄ້າທີ່ບໍ່ຕິດສະຫຼາກພາສາລາວ ແລະ ກໍເລື່ອງຂອງການທຳລາຍສິນຄ້າທີ່ໝົດອາຍຸ. ຈັ່ງໃດກໍຕາມ ຢາກໃຫ້ໜ່ວຍງານທີ່ກ່ຽວຂ້ອງແຕ່ລະແຂວງລົງໄປເນາະ ໃນການກວດກາຄືນ, ເພາະວ່າອັນນີ້ມັນເປັນສິ່ງທີ່ສຳຄັນ ແລະ ກໍຈຳເປັນພ້ອມ, ເພາະວ່າຫຼາຍຫ້າງຮ້ານ ຫຼາຍສິນຄ້າກໍຄືຂາຍໄປເລື້ອຍໆ ບໍ່ມີການເຊັກວ່າວັນເດືອນປີໝົດອາຍຸແມ່ນມື້ໃດ ແລະ ກໍບໍ່ມີການເກັບອອກ. ຖ້າມີຄົນຊື້ກໍຄືຂາຍໄປ, ເຊິ່ງວ່າສິ່ງນີ້ມັນສ້າງຜົນກະທົບໃຫ້ກັບຜູ້ບໍລິໂພກໂດຍກົງເນາະ, ໂດຍສະເພາະການບໍລິໂພກສິນຄ້າທີ່ບໍ່ໄດ້ມາດຕະຖານ ຫຼືວ່າສິນຄ້າທີ່ໝົດອາຍຸ ຫຼືວ່າໃກ້ໝົດອາຍຸ, ອັນນີ້ເປັນສິ່ງທີ່ບໍ່ຄວນເກີດຂຶ້ນ. ສະນັ້ນ ພໍ່ຄ້າແມ່ຄ້າກໍຕ້ອງມີຈັນຍາບັນ ແລະ ກໍມີຄວາມຮັບຜິດຊອບຕໍ່ກັບສິນຄ້າຂອງຕົນເອງ. ຖ້າວ່າມັນໃກ້ໝົດອາຍຸ ກໍຕ້ອງໄດ້ຕິດຕາມ ແລະ ກໍພະຍາຍາມທີ່ຈະເກັບອອກ. ຖ້າວ່າມັນຮອດມື້ທີ່ໝົດອາຍຸກໍຕ້ອງເກັບອອກເນາະ, ເພາະວ່າຂາຍໄປກໍຈະເປັນຜົນກະທົບຕໍ່ກັບຜູ້ບໍລິໂພກ. ຖ້າວ່າກິນໄປແລ້ວມັນເປັນອາຫານເປັນພິດ ຫຼືວ່າຫຍັງຕ່າງໆ ແບບນີ້ກໍຈະເຮັດໃຫ້ເກີດເປັນໂທດ ແລະ ກໍອາດຈະຕ້ອງໄດ້ຊົດໃຊ້ຄ່າເສຍຫາຍໃຫ້ເຂົາເຈົ້ານຳດ້ວຍເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.